ສະບາຍດີເນາະ, ມື້ນີ້ອາຈານໃນການສອນໂປຣແກຣມ ERDAS ເນາະ. ກ່ອນອື່ນນີ້ໃຫ້ເຮົາເຂົ້າໄປເນາະ ຫຼືວ່າເຮົາໄປກະກຽມຂໍ້ມູນໂຕນີ້. ຂໍ້ມູນໂຕນີ້ຈະເປັນໂຕອັນ Sentinel 2 ໂຕນີ້ດາວໂຫຼດຈາກໂຕອັນ Earth Explorer ມາເນາະ, ໂຕເວັບໄຊໂຕນີ້. ແລ້ວກໍກ່ອນອື່ນນີ້ເຮົາໄປແຕກໄຟລ໌ໂຕນີ້, ເຮົາຄລິກຂວາ ແລ້ວກໍໄປ Extract to ໂຕນີ້, ໄປໂຕຍາວໆໂຕນີ້, ແລ້ວມັນຈະໄດ້ມາໂຟນເດີແບບນີ້. ແລະ ເຊິ່ງຂໍ້ມູນມັນຈະຢູ່ໃນນີ້, ໄປຫາ Data Tree ໂຕນີ້ເຂົ້າໄປນະ. ເອີຍ ບໍ່ແມ່ນ, ດຽວເດີ. ໄປຫາໂຕນີ້ ໄປຫາໂຕນີ້ເນາະ, ໂຕນີ້ ເລນນູນໂຕນີ້ ແລ້ວກໍເຂົ້າໄປ ແລ້ວຈະ Image Data ແຕ່ລະແບຣນຈະຢູ່ນີ້, ເຊິ່ງເຮົາກໍສາມາດ copy ຫຼືວ່າເຮົາຄັດມາໃສ່ນີ້, ມາໃສ່ຢູ່ອັນ Sentinel ໃສ່ນີ້ກໍໄດ້, ຄັດມາໃສ່ນີ້ ເພື່ອເວລາຄົ້ນຫາມັນງ່າຍ. ຕໍ່ໄປເຮົາໄປເປີດຢູ່ໂປຣແກຣມ ERDAS ເນາະ 2014 ເຮົາກໍໄປເລືອກຫາຢູ່ໃສ ຢູ່ຊ່ອງ D Sentinel 2 ໂຕນີ້. ຕໍ່ໄປເຮົາເອົາໂຕນີ້ ມັນຈະຢູ່ນີ້. ຖ້າບໍ່ເຫັນ ເຮົາກໍໄປຫາໂຕໄຟລ໌ຫຍັງ Sentinel ຈະເປັນໄຟລ໌ JPEG ເຮົາກໍກົດໂຕ J ໄປເລີຍ. ຢູ່ໃສ JPEG 2000 ຈະຢູ່ນີ້. ເຮົາກົດໂຕໜຶ່ງມາເບິ່ງ, ເຮົາເປີດແບຣນທີໜຶ່ງມາເບິ່ງເນາະ. ມັນຈະອອກມາແບບນີ້. ຈະອອກມາແບບນີ້. ເຊິ່ງຕໍ່ໄປເນາະ, ຕໍ່ໄປຈະສອນວິທີການປະສົມແບຣນ ຫຼືວ່າການລວມແບຣນນີ້. ເຮົາເອົາທັງໝົດໂຕອັນ 12 ແບຣນນີ້, ໂຕອັນ ແຕ່ລະແບຣນໂຕນີ້ມັນມີແຕ່ແບຣນໜຶ່ງ ສອງ ສາມ ສີ່ ມີແປດ ຈະມີໜຶ່ງນີ້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດນີ້ຈະມີແປດ ແລ້ວກໍແປດ A ເຮົາເອົາແຕ່ໂຕແປດເນາະ 9 10 11 12 ເອົາໂຕນີ້. ເຊິ່ງເຮົາກໍໄປເປີດຢູ່ໃນໂປຣແກຣມ ERDAS ເນາະ, ໄປຫາຢູ່ໃສ? ໄປຫາໂຕ Raster ໂຕນີ້ກໍໄດ້ ຫຼືວ່າເຮົາຄົ້ນຫາອັນນີ້ກໍໄດ້. ເຮົາຄົ້ນຫາຢູ່ນີ້ ຕົວຢ່າງວ່າ Layer Stack Layer Stack ເນາະ, ກົດ Enter ເຂົ້າໄປ ມັນກໍຈະຢູ່ນີ້. ຫຼືວ່າເຮົາຄົ້ນຫາຢູ່ເມນູ Raster ໂຕນີ້ ແລ້ວກໍມາ Spatial ນີ້ Layer Stack ຈະຢູ່ໂຕນີ້. ແລ້ວແຕ່ເຮົາຖະໜັດໃຊ້ເນາະ, ເຮົາໃຊ້ໂຕນີ້ ໃຊ້ແລ້ວຄົ້ນຫາໂຕນີ້ມັນໄວກວ່າ. ເຮົາກໍຕິກເຂົ້າໄປ, ເຮົາກໍໄປ Open ໂຕນີ້. ເຮົາເລືອກເອົາແບຣນທີໜຶ່ງ, ເຮົາກໍກົດ Control ຄ້າງໄວ້ເນາະ, ແບຣນທີສອງ ແບຣນທີສາມ ແບຣນທີສີ່ ທີຫ້າ ທີຫົກ ທີເຈັດ ທີແປດ ເກົ້າ 10 ແລ້ວກໍມາເລື່ອນມາທາງນີ້ 11 12 ນະຄັບ. ສະເພາະແຕ່ໂຕນີ້ເນາະ, ສ່ວນແບຣນ 8A ຫຼືວ່າໂຕນີ້ TCI ໂຕນີ້ເຮົາຈະບໍ່ເອົາ, ແລ້ວກໍກົດໂອເຄໄປ. ຈາກນັ້ນເຮົາກໍມາຕິກໃສ່ນີ້, ຖ້າມັນອອກມາໂຕນີ້ ເຮົາກໍປ່ຽນໂຕນີ້ເປັນ All ເນາະ, ປ່ຽນໂຕນີ້ເປັນອັນ All ແລ້ວກໍກົດ Add ນີ້. ຈາກນັ້ນເຮົາກໍໄປເຊັບໄວ້, ເຮົາກໍໄປຫາໂຕນີ້ ໄປຫາໂຟນເດີ Sentinel ແລ້ວກໍກົດໂຕນີ້ເອົາໃສ່ No ເນາະ, Image Data ເອົາໃສ່ນີ້ ເອົາໃສ່ Image Data ໂຕນີ້. ເຮົາກໍຂຽນຄຳວ່າ Sentinel ໂຕນີ້ເນາະ underscore 1 ຫາ 12 ໂຕ 1 ຫາ 12 ນີ້ ໂຕແບຣນ 1 ຫາແມ່ນ 12 ເນາະ Sentinel ST New STN ນີ້ເປັນທັບໄທ Sentinel 2 ແລ້ວກໍກົດໂອເຄໄປ. ຕົວນີ້ຖ້າເຮົາຢາກໃຫ້ພາບມັນແຈ້ງ ເຮົາກໍກົດຕົວ No Shadow Instance ຕົວນີ້ ແລ້ວກໍກົດໂອເຄໄປເນາະ. ເຊິ່ງຕົວນີ້ອາດຈະຂ້າມຕົວໜຶ່ງເນາະ ຄືວິທີການປ່ຽນນາມສະກຸນ TIFF ຫຼືວ່າ JPEG ໄປເປັນ Image ເນາະ. ເຊິ່ງຕົວນີ້ມັນອອກມາ ຕົວນີ້ມັນ error ຕົວນີ້ບໍ່ເປັນຫຍັງ ເພາະວ່າເຮົາໃຊ້ໄຟລ໌ ເຮົາບໍ່ໄດ້ປ່ຽນເນາະ ເຮົາບໍ່ໄດ້ປ່ຽນໄຟລ໌ອັນ TIFF ຫຼືວ່າໄຟລ໌ JPEG ຕົວນີ້ເປັນໄຟລ໌ Image ຂອງ ERDAS ສະເພາະເນາະ. ຕົວນີ້ເຮົາກໍມີແຕ່ກົດໂອເຄໄປເລີຍ ຕົວນີ້ກໍບໍ່ມີບັນຫາຫຍັງເນາະ ເພາະວ່າມັນໜັກ ແລ້ວເຮົາຈະ error ຊື່ໆເນາະ. ແຕ່ຕົວນີ້ຖ້າມັນຍັງປະມວນຜົນຢູ່ ກໍຖືວ່າຍັງໂອເຄເນາະ ໃຊ້ໄດ້ ກໍກົດໂອເຄໄປ. ຖ້າຈັກໜ້ອຍເນາະ ມັນຍັງປະມວນຜົນຢູ່. ໂອເຄ ຫຼັງຈາກທີ່ມັນໄດ້ເນາະ ມັນປະມວນຜົນ 100% ແລ້ວ ເຮົາກໍໄດ້ປິດຕົວນີ້ອອກເລີຍ. ຈາກນັ້ນເຮົາກໍໄປເປີດເນາະ ເຮົາໄປເປີດຢູ່ນີ້ ເຮົາໄປເລື່ອນ ຕົວນີ້ເປັນນາມສະກຸນຫຍັງ Image ມັນຈະມີຕົວນີ້ ແບນ 1 ຫາແບນ 12 ຕົວທີ່ເຮົາປະມວນຜົນມາ. ຈາກນັ້ນເຮົາກໍປິດຕົວນີ້ອອກ ຕົວນີ້ເປັນຕົວແບນທີ 1 ເນາະ ມັນຈະໄດ້ມາແບບນີ້. ຈາກນັ້ນເຮົາກໍມາຫາຕົວນີ້ ມາຫາເມນູຕົວນີ້ ເຮົາກໍມາປ່ຽນເນາະ ເຮົາຢາກສຶກສາແບນເທົ່າໃດ 5 4 3 ບໍ່ 5 4 3 ມັນຈະເປັນຈັ່ງໃດ ພາບມັນຈະເປັນແບບນີ້. ເຮົາເອົາ 4 5 3 ເບິ່ງ 4 5 3 ພາບມັນຈະປ່ຽນໄປແນວໃດ? ຕົວນີ້ເດເນາະ ຈາກນັ້ນຊິສອນວິ ບໍ່ແມ່ນເນາະ ຕໍ່ໄປນີ້ຈະສອນວິທີການຕັດເນາະ ການຕັດພາບ ຫຼືວ່າການຕັດເອົາຂອບເຂດເມືອງທີ່ເຮົາຕ້ອງການເນາະ. ໂຕອັນໂມເສກນັ້ນຍັງບໍ່ມີພາບມາຕໍ່ຈາກໂຕນີ້ໄປເນາະ ຫຼືວ່າຕໍ່ທາງນີ້ ແລ້ວກໍຈະມາສອນວິທີຕັດກ່ອນເນາະ ຕັດກ່ອນແລ້ວຈຶ່ງໄປຕໍ່ກໍໄດ້. ກ່ອນອື່ນນີ້ໃຫ້ເຮົາມາໂຕນີ້ ມາເມນູ Raster ໂຕນີ້ ແລ້ວກໍມາຫາໂຕ Subset Clip ໂຕນີ້ ມາຫາໂຕນີ້ກໍໄດ້ ຫຼືວ່າເຮົາຄົ້ນຫານີ້ກໍໄດ້ເນາະ. ຖ້າເຮົາເຈີຄຳສັ່ງ ເຮົາໄປໂຕໃດກໍໄດ້ເນາະ ແລ້ວແຕ່ເຮົາຖະໜັດ. ແລ້ວໂຕນີ້ ຄລິກໂຕນີ້ ແຕ່ກ່ອນອື່ນນີ້ເຮົາຕ້ອງໄປເປີດເອົາສ້າງຂໍ້ມູນເມືອງກ່ອນເນາະ. ຢູ່ໃສ? ເຮົາຕ້ອງໄດ້ໄປຫາຢູ່ຊ່ອງ D GIS Learning ດຽວເດີ ຫາກ່ອນ. ເຂົ້າຫານີ້ເນາະ ເຂົ້າຫາຊື່ ໂຕນີ້ GIS Data ໄປຫາ Raw Information ໂຕນີ້ ຫາ District ເຮົາປ່ຽນນາມສະກຸນໂຕນີ້ ເຮົາກົດໂຕ S ໂຕນີ້ຈະເປັນ Shapefile ຢູ່ໃສ? Shapefile ເນາະ ຫາຂໍ້ມູນ Shapefile ນີ້ ຈະມີຂໍ້ມູນໂຕນີ້ມາ ກົດໂອເຄເຂົ້າໄປ. ເຮົາສັງເກດເຫັນບໍ່? ຕົວຢ່າງວ່າ ຢູ່ນີ້ ດຽວ ໂຕນີ້ຈະໄດ້ເມືອງສັງທອງເນາະ ຈະໄປຕັດຕົວເມືອງສັງທອງນີ້ ເຮົາກໍຕິກໃສ່ໃຫ້ເປັນສີເຫຼືອງໂຕນີ້ເນາະ ແລ້ວກໍມາຫາຄຳສັ່ງໂຕນີ້ ແລ້ວເມນູໂຕນີ້ ໄປພິມເນາະ ເຮົາກໍໄປຂຽນຄຳວ່າ AOI ເຮົາໄປຄົ້ນຫາມັນຍາກເນາະ. ເຮົາຂຽນໂຕນີ້ ແລ້ວກໍມີແຕ່ມາຕິກໃສ່ໂຕນີ້ ຕົວ Path from Select Object ໂຕນີ້ ແລ້ວກໍຈະມີໂຕນີ້ອອກມາ ຕົວ AOI ໂຕນີ້ອອກມາ ແລ້ວກໍມີແຕ່ໄປເຊບເນາະ ໄປເຊບໄວ້. ເຮົາເຊບໄວ້ຢູ່ໃສ ເຮົາກໍມາກົດໃສ່ນີ້ ກົດໃສ່ຕົວ Recent ນີ້ ແລ້ວກໍມາ ບໍ່ແມ່ນ ໄປຫາຕົວໃດ Sentinel ຕົວນີ້ເນາະ ເຂົ້າໄປຫາ ຫຼືວ່າເຮົາເລືອກຢູ່ນີ້ກໍໄດ້ Sentinel 2 ໄປຫາຕົວນີ້ເນາະ ຕົວ Image Data ຕົວນີ້ ເຮົາຕ້ອງຂຽນວ່າ AOI ກົດໂອເຄໄປ. ຈາກນັ້ນເຮົາກໍມາຫາເຄື່ອງມືຕົວນີ້ຄືເກົ່າເນາະ Raster ແລ້ວກໍມາ Success ຕົວນີ້ Create Success Image Create Success Image ເນາະ. ຈະອອກໜ້າຕ່າງຕົວນີ້ມາ ໃຫ້ເຮົາໄປແອັດຂໍ້ມູນຕົວນີ້ມາເນາະ ຂໍ້ມູນຕົວນີ້ ດຽວຈະມາໂອໂຕ້ຕົວນີ້ແລ້ວ ເຮົາກໍມີແຕ່ໄປຕິກໃສ່ຕົວນີ້ ບໍ່ແມ່ນ ຕິກໃສ່ນີ້ ເອົາໄປເອົາພຸດນີ້ກ່ອນ ເອົາໄປເອົາພຸດນີ້ ໄປຄົ້ນຫາຕົວທຳອິດຕົວນີ້ເນາະ ຕົວລ່າສຸດຕົວນີ້ ແລ້ວກໍຂຽນວ່າເມືອງຫຍັງ ສັນທອງ ສັນທອງ dis underscore ແລ້ວກໍ district ຂຽນຕົວນີ້ເອົາ ຫຍໍ້ໆເອົາເນາະ ຈາກນັ້ນກໍກົດໂອເຄໄປ. ຈາກນັ້ນເຮົາກໍມາຫາຕົວນີ້ AOI ນີ້ ເຮົາໄປເອົາຕົວຂອບເຂດ ຕົວ AOI ເມື່ອກີ້ເຮົາບັນທຶກໄວ້ເນາະ AOI ຢູ່ໃສ ເຮົາກໍເລື່ອນໄປຫາ AOI ເຮົາສັງເກດຕົວນີ້ ເຮົາດັບເບິນຄລິກເຂົ້າໄປ ມັນຈະມີຕົວນີ້ ເຮົາກໍກົດໂອເຄເອົາມາ ແລ້ວກໍກົດໂອເຄໄປ. ຈາກນັ້ນເຮົາກໍກົດໂອເຄໄປເລີຍເນາະ ລໍຖ້າເນາະ ລໍຖ້າການປະມວນຜົນ. ຖ້າຈະໜ້ອຍເນາະ. ໂອເຄ ຫຼັງຈາກປະມວນຜົນໄດ້ຕົວນີ້ເນາະ 100% ແລ້ວ ເຮົາກໍກົດຕົວນີ້ອອກ ແລ້ວກໍປິດຕົວນີ້ອອກເລີຍ ປິດພວກນີ້ອອກ. ຈາກນັ້ນເຮົາກໍໄປເປີດເອົາມາ ໄປເປີດ ເຮົາຄົ້ນຫາຕົວນີ້ ເຮົາເລື່ອນອັນນີ້ໄປຫາ Image ປ່ຽນນາມສະກຸນເນາະ. ໄປຫາ Image ຈະມີສັນທອງ District ຕົວນີ້ ເຮົາກໍເອົາເພິ່ນອອກມາເລີຍ ມັນກໍຈະໄດ້ມາແບບນີ້. ເປັນສັນທອງອອກມາແລ້ວ ເຮົາມີແຕ່ໄປປ່ຽນຕົວນີ້ ເຮົາຊິແປແນວໃດ 4-5-3 ບໍ ຫຼືວ່າ 5-4-3 ກໍແລ້ວແຕ່ເຮົາແປເນາະ. ເຊິ່ງມາຮອດນີ້ ວິດີໂອຕົວນີ້ກໍສິ້ນສຸດພຽງເທົ່ານີ້ເນາະ. ເຊິ່ງວິດີໂອຕໍ່ໄປແມ່ນຈະສອນວິທີການຈຳແນກພາບຖ່າຍດາວທຽມເນາະ. ເຈົ້າ ຂໍຂອບໃຈ. ພົບກັນໃນວິດີໂອຕໍ່ໄປເນາະ.